ປ້ຳແສງສະຫວ່າງ ປ້ຳແສງສະຫວ່າງດົງຈອງເດີພີ່ນ້ອງ. ມີປ້ຳດຽວເນາະ ທີ່ວ່າເປີດຕອນນີ້. ປັດຈຸບັນນີ້ ພາຍໃຕ້ສະພາບການປັດຈຸບັນທີ່ເຮົາເຫັນນີ້ວ່າວິກິດການຂາດແຄນນ້ຳມັນນີ້ ແຕ່ຕົວຈິງແລ້ວມັນກະບໍ່ວິກິດຂະໜາດນັ້ນ, ແຕ່ຂ້າພະເຈົ້າວ່າມັນເກີດຈາກການແຕກຕື່ນຂອງປະຊາຊົນຫຼາຍກວ່າ, ມັນເປັນຜົນທາງຈິດຕະສາດຫຼາຍກວ່າການຂາດແຄນນ້ຳມັນ. ເພາະວ່າປັດຈຸບັນນີ້ພວກເຮົາເອງເນາະ ຮ່ວມກັບລັດຖະບານກະໄດ້ອອກມາແກ້ໄຂບັນຫາຫຼາຍດ້ານ. ຂ້າພະເຈົ້າເອງກະຢູ່ໃນຄະນະຜູ້ຊ່ວຍວຽກທ່ານນາຍົກ ເປັນຮອງປະທານສະພາການຄ້າແຫ່ງຊາດ ແລ້ວກະຢູ່ໃນຄະນະທີ່ແກ້ໄຂບັນຫາເລື່ອງນ້ຳມັນຂາດແຄນໃນປັດຈຸບັນນີ້. ຈຶ່ງວ່າໃນຫຼາຍມື້ຜ່ານມານີ້ ພວກເຮົາໄດ້ປະຊຸມຮ່ວມກັບຄະນະລັດຖະບານ ແລ້ວກະໂດຍສະເພາະເຮັດວຽກຮ່ວມກັນກັບທະນາຄານກາງ ກະໂດຍສະເພາະທ່ານນາງ ວັດທະນາ ດາລາລອຍ ຫັ້ນເນາະ ຄົ້ນຄວ້າເອົາວິທີການແກ້ໄຂບັນຫາ. ຕົ້ນຕໍຂອງບັນຫາຂອງພວກເຮົາປັດຈຸບັນນີ້ກະແມ່ນວ່າເລື່ອງການຂາດແຄນເງິນຕາ. ການຂາດແຄນເງິນຕາກະຄືກັນຫັ້ນ ອັນນີ້ເປັນຜົນທາງຈິດຕະສາດ ເພາະມັນເກີດຈາກຄວາມແຕກຕື່ນຂອງປະຊາຊົນ ແລ້ວພາກັນກັກຕຸນເລື່ອງເງິນຕາ. ບໍ່ແມ່ນວ່າປະເທດລາວເຮົາ ພວກເຮົານີ້ຂາດດຸນການຄ້າ ຄືດັ່ງທ່ານເຫັນຫຼາຍເດືອນຜ່ານມານີ້ເນາະ ວ່າ 3 ເດືອນຕົ້ນປີນີ້ ພວກເຮົາເກີດດຸນການຄ້າຫຼາຍກວ່າ 500 ລ້ານໂດລາ. ຈັ່ງຊັ້ນວ່າສະກຸນເງິນຕາທີ່ມີໃນສັງຄົມນີ້ ມັນພຽງພໍໃນການຮັບໃຊ້ສັງຄົມ, ແຕ່ມັນເກີດເລື່ອງການຈິດຕະສາດນີ້ແຫຼະ ຂ້າພະເຈົ້າວ່າເຮັດໃຫ້ມັນເກີດການແຕກຕື່ນ, ເຮັດໃຫ້ການກັກຕຸນສິນຄ້າ, ກັກຕຸນເງິນຕາ ແລະ ເຮັດໃຫ້ການ ເຂົາເອີ້ນວ່າວົງຈອນ ຫຼືວ່າສະພາບສັນຈອນຂອງເງິນຕາຢູ່ໃນລະບົບນີ້ ເຮັດໃຫ້ມັນມີບັນຫາ, ຈັ່ງເຮັດໃຫ້ຜູ້ປະກອບການ ຜູ້ນຳເຂົ້ານ້ຳມັນນີ້ແລກບໍ່ໄດ້ ແລະ ເຮັດໃຫ້ລາຄາເງິນກີບນີ້ອ່ອນຄ່າໄປໜ້າເລື້ອຍໆ. ອັນນີ້ແມ່ນວ່າເກີດຈາກຜົນຂອງຈິດຕະສາດ. ແລະ ເຖິງວ່າຄັນແມ່ນພວກເຮົາຢາກແກ້ບັນຫານີ້ໄດ້ຈິງ, ຂ້າພະເຈົ້າຈຶ່ງຮ້ອງຂໍມາຍັງສັງຄົມແລ້ວວ່າ ບໍ່ຢາກໃຫ້ມີເກີດການແຕກຕື່ນຈັ່ງຊີ້. ເພາະວ່າຄືຂ້າພະເຈົ້າຢາກຍົກບັນຫາກໍຄືວ່າ ຖ້າແມ່ນວ່າຄືພວກເຮົາມາເບິ່ງວ່າວິກິດຕ່າງໆເນາະ ບໍ່ແມ່ນປະເທດເຮົາມີ ປະເທດອື່ນກໍມີ ຄືຍີ່ປຸ່ນນັ້ນນີ້ ສົມມຸດວ່າໃນເກີດພາວະວິກິດຂອງເຂົາເອງກໍລຽນຄິວຕໍ່ແຖວ ບໍ່ມີການແຕກຕື່ນ ກໍເຮັດໃຫ້ສັງຄົມມັນບໍ່ວຸ່ນວາຍ ບໍ່ແຕກຕື່ນ ບໍ່ສ້າງຈິດຕະສາດແນວໃຫ້ກັນຕົກອົກຕົກໃຈຫັ້ນນະ. ແລະ ພວກຂ້າພະເຈົ້າເອງກໍເປັນສ່ວນໜຶ່ງຮ່ວມກັບລັດຖະບານຫັ້ນ ຊອກຄົ້ນແລ້ວກໍວິທີແກ້ໄຂແລ້ວ. ແລະ ຫາກແມ່ນວ່າພວກເຮົາປັດຈຸບັນນີ້ ຄັນພວກເຮົາບໍ່ແຕກຕື່ນກັນຫຼາຍເນາະ ແລະ ແມ່ນວ່າແບ່ງປັນກັນເນາະ ແລ້ວກໍເລື່ອງການໃຊ້ນ້ຳມັນກໍຄືກັນ ພວກເຮົາເອງກໍບໍ່ຢາກໃຫ້ແຕກຕື່ນເນາະ. ຖ້າສົມມຸດວ່າພວກເຮົາຈັດສັນປັນແບ່ງກັນຫັ້ນນະ ຂ້າພະເຈົ້າຄິດວ່າພຽງພໍ. ແຕ່ປັດຈຸບັນນີ້ສັງຄົມເຮົານີ້ກຳລັງເອີ້ນວ່າແຕກຕື່ນ ແລະ ເກີດການໃຊ້ຄຳວ່າຍາດແຍ່ງ ມັນບໍ່ແມ່ນແບ່ງປັນ. ເພາະດຽວນີ້ຫຼາຍປ້ຳຫຼາຍສະຖານີບໍລິການນີ້ ເຂົານຳເຂົ້ານ້ຳມັນບໍ່ໄດ້ ກໍຍ້ອນວ່າເຂົາແລກເງິນບໍ່ໄດ້. ແລກເງິນບໍ່ໄດ້ ບໍ່ແມ່ນບໍ່ມີເງິນ, ແຕ່ບັນຫາຢູ່ບ່ອນວ່າມັນເກີດຄວາມແຕກຕື່ນ ແລະ ເກີດການກັກຕຸນ. ແຕ່ຈັ່ງຊັ້ນວ່າ ຖ້າເຮົາຢຸດຄວາມແຕກຕື່ນຫັ້ນນະ ຢຸດການກັກຕຸນນີ້ ຂ້າພະເຈົ້າຄິດວ່າມາຈຸນເຈືອກັນໃນສັງຄົມຈັ່ງໃດມັນຕ້ອງພຽງພໍ. ແລະ ຈັ່ງຊັ້ນວ່າ ຂ້າພະເຈົ້າຈຶ່ງຢາກບອກອີກວ່າ ດຽວນີ້ຫັ້ນ ບໍ່ຢາກໃຫ້ເຮັດຄືປັດຈຸບັນນີ້ແຫຼະ. ພວກເຮົາຕື່ນແລ້ວພາກັນເອົາກະຕຸກ ເອົາກະຖັງ ເອົາກະທຶກ ເອົາມາໃສ່ກັນແນວນີ້ ເພື່ອຢ້ານວ່າມື້ອື່ນຊິບໍ່ມີນ້ຳມັນ. ຂ້າພະເຈົ້າຮັບປະກັນນະວ່າ ບໍລິສັດພວກຂ້າພະເຈົ້ານີ້ ເປໂຕຣຽມເທຣດດິງນີ້ ກະຊິຮ່ວມກັນກັບສະມາຄົມນ້ຳມັນເຊື້ອໄຟນັ້ນ ຖືວ່າຊິເອົານ້ຳມັນເຂົ້າມານີ້ກະຈາຍໃຫ້ສັງຄົມບໍ່ຂາດ. ຂ້າພະເຈົ້າເວົ້າແລ້ວວ່າແບ່ງປັນນີ້ພໍເນາະ ແຕ່ຍາດແຍ່ງເທົ່າໃດມັນກະບໍ່ພໍ. ຈັ່ງຊັ້ນວ່າໂຕນີ້ບໍ່ຢາກໃຫ້ເຮັດໃຫ້ເຮົາກ້າວເຂົ້າສູ່ວິກິດ. ຄືວ່າວິກິດນີ້ມັນບໍ່ເກີດຈາກນ້ຳມັນເດ້ເນາະ, ມັນຊິເກີດຈາກນ້ຳມືພວກເຮົານີ້ແຫຼະ. ຄັນພວກເຮົາຍັງພາກັນແຕກຕື່ນ ແລະ ພາກັນເຮັດໃນສິ່ງທີ່ມັນເປັນສ້າງ ແຕ່ຕົວຈິງແລ້ວມັນກະບໍ່ວິກິດຂະໜາດນັ້ນ. ແຕ່ຂ້າພະເຈົ້າວ່າມັນເກີດຈາກການແຕກຕື່ນຂອງປະຊາຊົນຫຼາຍກວ່າ.